ອັນນີ້ແມ່ນອັນວິທີແຕ້ມຂໍ້ຍົກໃນຕົວ ສູດມາດຕະຖານຂອງສູດຕັດຫຍິບເຮົາ 9 ເຊັນຄືເກົ່າເດີ. ຕອນຮຽນເອົາ 9 ເຊັນກ່ອນເດ້ ແລ້ວເອົາເຂົ້າມາໃນ 9 ຫັ້ນ 3 ເຊັນ ນີ້ນະ ມານີ້ນະ 3 ເຊັນ ແລ້ວອັນນີ້ແມ່ນເສັ້ນບາໜ້າ ຂີດຫາເສັ້ນບາໜ້າ ໂຕ 3 ເຊັນຫັ້ນເດີ ໂຕ 3 ເຊັນຫັ້ນນະ ຂີດຫາເສັ້ນບາໜ້າ ຂໍ້ຍົກໃນຕົວ ຫຼືວ່າຂໍ້ປີນຫັ້ນນະ ຂີດຈັ່ງຊີ້ໄວ້ ແລ້ວອັນນີ້ມັນຫັ້ນນະ ເຈົ້າມາແທກເອົາຢູ່ນີ້ ຂໍ້ຫຼັງເສື້ອ ຮອບຂໍ້ຫຼັງເສື້ອ 10 ເຊັນ ເຫັນບໍ່? ແລ້ວເຈົ້າມາຕັ້ງຢູ່ນີ້ 10 ເຊັນ ຂຶ້ນມານີ້ ຂໍ້ຍົກໃນຕົວ ແລ້ວເວລາເຈົ້າຕັດແພກະ ອັນນີ້ແມ່ນແພ ອັນນີ້ເສັ້ນ ອັນນີ້ 2 ເຊັນຄືເກົ່າ ອັນນີ້ເພື່ອຫຍິບເສັ້ນໜຶ່ງ ເພື່ອຫຍິບເສັ້ນໜຶ່ງ ເພື່ອຫຍິບເສັ້ນໜຶ່ງຄືເກົ່າ. ໂອເຄ ຈົບ.